ະບາຍດີ, ຂໍຕ້ອນຮັບເຂົ້າສູ່ການລາຍງານຂ່າວພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບມື້ນີ້ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ທົ່ວໄປໃນແຕ່ລະພາກ, ພ້ອມມີລົມພັດແຮງເປັນບາງໂອກາດ. ເຮົາມາເບິ່ງຮູບພາບດາວທຽມມື້ນີ້ນຳກັນເລີຍວ່າຈະເປັນແນວໃດ. ຮ່ອງຄວາມກົດດັນອາກາດຕ່ຳ ຫຼືວ່າຮ່ອງຝົນ ຍັງສືບຕໍ່ພາດຜ່ານຢູ່ເຂດພາກເໜືອຂອງປະເທດລາວ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ທົ່ວໄປໃນແຕ່ລະພາກ, ພ້ອມມີລົມພັດແຮງເປັນບາງໂອກາດ. ຕໍ່ໄປເຮົາມາຕິດຕາມສະພາບອາກາດໂດຍລວມຂອງແຕ່ລະພາກມື້ນີ້ນຳກັນເລີຍ. ພາກເໜືອດ້ານຕາເວັນອອກ, ອາກາດເຢັນໃນຕອນເຊົ້າ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ65%ຂອງພາກ, ອຸນຫະພູມໃນລະຫວ່າງ19 ຫາ 30 ອົງສາ. ພາກເໜືອດ້ານຕາເວັນຕົກ ມີເຝືອປົກຫຸ້ມເປັນສ່ວນຫຼາຍ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ60%ຂອງພາກ, ອຸນຫະພູມໃນລະຫວ່າງ22 ຫາ 34 ອົງສາ. ທີ່ນະຄອນຫຼວງວຽງຈັນ ມີເຝືອປົກຫຸ້ມເປັນສ່ວນຫຼາຍ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ60%ຂອງພາກ, ອຸນຫະພູມໃນລະຫວ່າງ26 ຫາ 33 ອົງສາ. ພາກກາງ ມີເຝືອປົກຫຸ້ມເປັນສ່ວນຫຼາຍ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ65%ຂອງພາກ, ອຸນຫະພູມໃນລະຫວ່າງ23 ຫາ 34 ອົງສາ. ສຳລັບແຂວງໄຊສົມບູນ ອາກາດເຢັນໃນຕອນເຊົ້າ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ65%ຂອງພາກ, ອຸນຫະພູມໃນລະຫວ່າງ20 ຫາ 29 ອົງສາ. ພາກໃຕ້ ມີເຝືອປົກຄຸມເປັນສ່ວນຫຼາຍ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ60%ຂອງພາກ, ອຸນຫະພູມໃນລະຫວ່າງ23 ຫາ 27 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ65%ຂອງພາກ, ອຸນຫະພູມໃນລະຫວ່າງ14 ຫາ 23 ອົງສາ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານຂ່າວພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຊົມໂດຍຜ່ານເຟສບຸກ ຫຼື ຢູທູບ ທີ່ຂຶ້ນຕາມໜ້າຈໍນີ້. ຂໍຂອບໃຈສຳລັບການຮັບຊົມຂ່າວພະຍາກອນອາກາດ ແລ້ວພົບກັນໃໝ່ໃນມື້ອື່ນ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.